ຖ້າເຮົາບໍ່ມີ IVE ເຮົາຊິສາມາດຫາ IVE ໄດ້ຈາກຊ່ອງທາງໃດແດ່ເນາະ? ໃນຕົວ IVE.finance ເນາະ ເວລາເຮົາເລື່ອນລົງມາລຸ່ມນີ້ ມັນຈະມີຂໍ້ມູນຂອງມັນເນາະ ໂຊຂຶ້ນມາວ່າ ໃນ 100 ລ້ານໂທເຄັນນີ້ນະ ມັນຈະມີການເຄື່ອນໄຫວກ່ຽວກັບຫຍັງແດ່ເນາະ. ຊຶ່ງອັນທີໜຶ່ງເລີຍ ເຮົາສາມາດຫາໄດ້ຈາກຕົວນີ້ເນາະ ກໍຄື Airdrop. Airdrop ນີ້ມັນຈະເປັນການ ເອີ້ນວ່າຈັດກິດຈະກຳເນາະ ຊຶ່ງເຮົາສາມາດເຂົ້າຮ່ວມເພື່ອຮັບເນາະ ອັນນີ້ນີ້ມັນຈະແຈກໃຫ້. ຕົວຕໍ່ມາກໍຄືເຮົາສາມາດຫາໄດ້ຈາກການ staking ເນາະ ຕົວຢ່າງວ່າ staking ໂຕ 1 ເດືອນ 3 ເດືອນ 6 ເດືອນ 12 ເດືອນເນາະ ມັນກໍຈະໄດ້ IVE ມາເພີ່ມ. ສາມ ກໍຄືຈະໄດ້ຈາກການເຮັດທຸລະກຳ ຫຼື ຈາກການເທຣດ ເອີ້ນວ່າຜູ້ໃດທີ່ໄດ້ເທຣດຢູ່ໃນຕົວແພລດຟອມ Bittrex ກໍຈະໄດ້ຮັບເປັນໂທເຄັນເນາະ ສຳລັບຜູ້ໃດທີ່ມີການເຮັດທຸລະກຳເງິນຈິງຢູ່ໃນນັ້ນເນາະ ຈະໄດ້ຮັບໂທເຄັນໃນແຕ່ລະມື້ແຕ່ລະມື້. ຕໍ່ມາກໍຄືຕົວນີ້ກໍຈະເປັນອີກຕົວໜຶ່ງເນາະ ກໍຄືເອີ້ນວ່າ Marketing Support ກໍຈະມີທັງການຊື້ການຂາຍ ແລະ ການຊັບພອດທີມງານອີ່ຫຍັງຕ່າງໆ ແລະ ສຸດທ້າຍກໍຄື 20% ຕົວນີ້ແມ່ນຈະເປັນການເບີນເນາະ. ສະຫຼຸບກໍຄືເອົາງ່າຍໆເນາະ ພາສາບ້ານໆກໍຄື ໜຶ່ງ ໄດ້ຈາກການເຂົ້າຮ່ວມກິດຈະກຳເນາະ, ສອງ ໄດ້ຈາກການເທຣດເອງເນາະ, ສາມ ສາມາດໄປ staking ເພື່ອຫາເນາະ, ສີ່ ສາມາດຊື້ເອົາ. ອັນນີ້ກໍຄືວິທີການຫາ IVE ສະແດງວ່າມັນກໍບໍ່ໄດ້ໜ້ອຍເນາະ ວິທີການຫາ. ເຮົາກໍສາມາດທີ່ຈະເຂົ້າໄປ staking ແລ້ວກໍຮັບຜົນຕອບແທນຢູ່ໃນນັ້ນ.